ສະບາຍດີ ສະບາຍດີອ້າຍບຸນມີ. ສະບາຍດີ. ອໍ ເປັນແນວໃດ ເປັນແນວນັ້ນ. ສະບາຍດີ. ພີ່ນ້ອງ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ມີຄວາມໝາຍຄວາມສຳຄັນຫຼາຍ ພີ່ນ້ອງເອີຍເນາະ. ເຊິ່ງໄດ້ຮັບການຊ່ວຍເຫຼືອຈາກທາງອັນເນາະ ທາງ FC ທາງແຂວງຫົວພັນກັນ ພີ່ນ້ອງເອີຍເນາະ. ນັ້ນກໍຄືທາງຄອບຄົວຂອງພໍ່ຊຽງລາສີ ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນ ພີ່ນ້ອງເນາະ. ນີ້ພີ່ນ້ອງ ຮູບຂອງເພິ່ນເນາະ ນີ້ ນີ້ເນາະ ກໍຄືທາງພໍ່ ແລະກໍທາງແມ່ເນາະ ຢູ່ທາງແຂວງຫົວພັນ ພີ່ນ້ອງເອີຍເນາະ. ນີ້ເດີ ໜ້າຕາຂອງພໍ່ຊຽງລາສີ ແລະກໍທາງແມ່ເນາະ. ກໍຖືວ່າເພິ່ນໄດ້ສົ່ງມານີ້ມີອີ່ຫຍັງແດ່ ພີ່ນ້ອງເອີຍເນາະ. ຕາທີ່ວ່າເພິ່ນອັນໄດ້ສົ່ງຂ່າວມາກ່ອນນັ້ນເນາະ ຕອນທີ່ເພິ່ນກຳລັງຈະສົ່ງນີ້ ພີ່ນ້ອງເອີຍເນາະ ມີໜໍ່ແຫ້ງ ປາເຄັມ ແຈ່ວປາບ້ຳເນາະ ແລ້ວກໍໜັງເຂັມເດີ ແນ່ ພີ່ນ້ອງເອີຍ. ມາ ມື້ນີ້ກໍເປັນການແກະກ່ອງ ແລ້ວກໍກຽມເຂົ້າ ມີບຸນຫຼອດພ້ອມ ພີ່ນ້ອງເອີຍເນາະ. ບ່າວບຸນນຳກໍຈະໄປແກະ ແລ້ວກໍມີຫຍັງເຮົາໄປກິນນຳກັນເລີຍ ພີ່ນ້ອງ. ແກະພ້ອມກໍກິນພ້ອມເລີຍ. ລູກ ເບິ່ງອີ່ພໍ່ ອີ່ພໍ່ເບິ່ງນຳເດີ ໃຊ້ມີດເດີເນາະ. ກິນກັນເນາະ ເບິ່ງອ້າຍບຸນມີ. ເພາະວ່າຫຼາຍມື້ແດ່ ພີ່ນ້ອງເອີຍເນາະ ເພາະວ່າຜູ້ສົ່ງຫາກໍເອົາອັນບິນມາໃຫ້ ພີ່ນ້ອງເອີຍ ກໍເລີຍວ່າຫາກໍໄດ້ໄປເອົາມື້ວານນີ້ເນາະ. ແກະກ່ອງກັນ ຂໍອະນຸຍາດເອົາມາເອີມເນາະ ມາກັບຍົງ ຢາຕາແຂວງຫົວພັນ ຖືວ່າໄດ້ສົ່ງຮອດກ່ອນລະເອີມ ມາເອີມ ນີ້. ໂອ້ ຜູ້ໜໍ່ນີ້ມັນບໍ່ແມ່ນໜໍ່ທຳມະດາເດ້ພີ່ນ້ອງ ໜໍ່ລັນ ແລ້ວກໍໜໍ່ຈານ ໜໍ່ລັນນະ ເພິ່ນເອີ້ນນະເນາະ. ບໍ່ແມ່ນໜໍ່ໄມ້ທຳມະດາເດ້ພີ່ນ້ອງເອີຍ. ນີ້ ນີ້ ໂອ້ ພີ່ນ້ອງເອີຍ ເບິ່ງ ອັນນີ້ມັນໜໍ່ເນາະ ອັນນີ້ເປັນໜໍ່ ອັນນີ້ເປັນອັນໃດເນາະ ເພິ່ນຈະອັນເປັນ ເພິ່ນເອີ້ນເປັນຢາກນະພີ່ນ້ອງເນາະ ຢາກເພິ່ນເຮັດໜໍ່ແຫ້ງລະພີ່ນ້ອງເອີຍເນາະ. ນີ້ເປັນໜໍ່ແຫ້ງ ນີ້ ຮອດມາເຖິງແລ້ວເດີນີ້. ຖືວ່າເອົາໄປຂົ້ວໄປແກງເນາະ ໄປອີ່ຫຍັງກິນກໍໄດ້ເນາະພີ່ນ້ອງເນາະ. ອັນນີ້ເປັນໜັງເຂັມ ນີ້ ໂອ້ ພີ່ນ້ອງເອີຍ ອັນນີ້ເປັນໜັງເຂັມເນາະ ນີ້ ຖົງໃຫຍ່ໆກັນເລີຍ ນີ້ ໜັງເຂັມເນາະ. ກໍຖືວ່າຈະໄດ້ໄປຕາກຕື່ມພີ່ນ້ອງ ເພາະວ່າມັນ ເຮົາໃສ່ເອົາ ມັນຈະມີປະເພດແມງວັນເຂົ້າມາໄຂ່ເນາະ ແຕ່ການໜັງເຂັມກະມັນຈະກິນ ມັນຈະມີກິນຢູ່ແລ້ວເນາະ. ອັນນີ້ໜັງເຂັມ ອັນນີ້ເປັນ ພີ່ນ້ອງ ແມ່ນຫຍັງອັນນີ້? ແຈ່ວປາບ້ຳ ພີ່ນ້ອງເອີຍ ນີ້ເນາະ. ກໍກຽມກິນເຂົ້າກິນນ້ຳກັນ. ອັນນີ້ລະເປັນ ໂອ້ ພີ່ນ້ອງ ອັນນີ້ປາຫຍັງນີ້? ອັນນີ້ບໍ່ປາບ້ຳນີ້ ນີ້ເປັນປາເນາະ. ອັນນີ້ປາເຮົາຈະໄປຕາກແດດບໍ່? ເອົານະມາ ເພາະມັນກະຫຼາຍມື້ແລ້ວພີ່ນ້ອງ ມັນກະມີກິ່ນ ແລ້ວກະມີນອນມາໜ້ອຍໜຶ່ງເນາະ. ກະຄືວ່າລະພີ່ນ້ອງ ແຕ່ຫົວພັນມາຮອດໄຊຍະບູລີກະໄກພໍສົມຄວນພີ່ນ້ອງເນາະ. ອັນນີ້ປານີ້ເຮົາຈະໄດ້ໄປຕາກແດດກ່ອນເນາະ ນີ້ ຕາກແດດ. ໄປກະດູ ອັນນີ້ເປັນແຈ່ວປາບ້ຳພີ່ນ້ອງເອີຍເນາະ. ອັນນີ້ແມ່ນ ແລ້ວກະຊິແມ່ນ ມາກິນແຈ່ວກັນ. ໜັງນີ້ເອົາ ບັດນັ້ນເນາະ ເອົາໄປຈີ່ເນາະ. ໂອ້ ໜັງບັກໃຫຍ່ພີ່ນ້ອງເອີຍເນາະ. ຂອບອົກຂອບໃຈເດີແມ່ເນາະ. ແລ້ວອັນນີ້ເຮົາກໍຊິໄດ້ເອົາໄວ້ເມືອດແກງໃສ່ອັນນັ້ນກິນເນາະ. ເອົາໄວ້ ບາດນີ້ເອົາອັນນັ້ນມາເດີ. ອັນນີ້ແມ່ນໂຕມັນຢູ່ນຳປາເດ້ນີ້. ເອົາແຈ່ວປາບ້ຳມາບາດນີ້. ໂອ້ ໂທ້ ພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດ ກິນສົດໆເລີຍ. ເອົາ ບຸນຫຼອດກິນແລ້ວບໍ່? ເອົາເຂົ້າບໍ່ລູກ? ເອົາເຂົ້າບໍ່? ອັນນີ້ເອົາໄວ້ໜ້ອຍນີ້ເລີຍ. ມາກິນເຂົ້າກັນພີ່ນ້ອງເອີຍ. ເພາະວ່າໜັງກັບອັນນີ້ ອັນນີ້ແຫຼະ ເອົາໄວ້ໄປຂົ້ວໃສ່ຜັກ ໃສ່ໝີ່ ໃສ່ເປັນໜໍ່ແຫ້ງເນາະ. ເພິ່ນໃສ່ເກືອແປ້ງນົວ ໃສ່ອັນນັ້ນໝົດແລ້ວເດ້ພີ່ນ້ອງເອີຍ. ມາກິນ ໃຫ້ບຸນຫຼອດ ກິນເຂົ້ານຳກັນເດີ. ມາກິນເຂົ້ານຳກັນ. ໂອ້ ເບິ່ງ ພາເຂົ້າເຮົາເອົາໃສ່ອັນນັ້ນ ເນາະ ໃສ່ເຂົ້ານະ ກິນຕຳທຸກຕຳຍາກຈັ່ງຊີ້ແຫຼະພີ່ນ້ອງເອີຍ. ອັນນີ້ເປັນຄູ່ ແຊບເດີ. ໂອ້ ແຈ່ວລູກ ແຈ່ວ ແຈ່ວ ແຈ່ວ. ເອົາ ບໍ່ມີກິນບໍ່ໄດ້ເດີ. ບໍ່ໄດ້ລູກ ແມ່ອັນນັ້ນເອົາໃຫ້. ນີ້ເນາະ ແຈ່ວປາບຳເດີ ພີ່ນ້ອງເອີຍ. ນັ່ງລູກ. ແຈ່ວປາບຳນີ້ຈະມີແຕ່ຢູ່ທາງຊຳເໜືອເຮົາພີ່ນ້ອງ. ນັ່ງຢູ່ ນັ່ງຢູ່. ໂອ້ ມີແມງດາເປັນຕົວໜຶ່ງກໍເຖິງນະ. ຄັ້ງແລກທີ່ກິນແຈ່ວປາບຳ. ແຊບ ແຊບ. ຄັ້ງແລກເລີຍ. ບໍ່ໄດ້ມາ ປ້າ ມີເລຂາມາອີກມື້ນີ້. ເບິ່ງໜ້າມາ ເອົານັ່ງຢູ່. ແຊບ ແຊບຄັກ. ຕົ້ມໜໍ່ຂົມ ຕົ້ມໜໍ່ລັ່ນ ມາຄຸຍກິນໃຫ້ຄັກພີ່ນ້ອງ. ອ້າວ ເອີຍ ບໍ່ລະ ບໍ່ກິນເຜັດ. ກິນອັນ ກິນອັນແຄບໝູ. ມີກິ່ນແບບອັນປາບຳນະພີ່ນ້ອງເອີຍ. ບ່າວບຸນນຳກໍບໍ່ໄດ້ເຫັນຈັກເທື່ອປາບຳເປັນໂຕແບບໃດ ໜ້າຈະເປັນແບບເພິ່ນເອົາມານີ້ບໍ. ແລ້ວໄປເຊີງເຂົ້າ ນີ້ກຳລັງ ແມ່ກິນເຂົ້າເນາະ. ມື້ນີ້ມີເລຂາຂອງອັນອ້າຍບຸນມີມາ ມາເບິ່ງມາແຍງອ້າຍບຸນມີເດ້ມື້ນີ້ເນາະ. ໂອ້ ເອົາມາຍັງເຂົ້າກໍມີ. ເອີ ບໍ່ ຄືອັນໝາກຫີນເຜັດໝ້ວຍກໍຢ່າໄດ້ໝ້ວຍ ສອງຢ່າງຕຳນີ້ດູ ໝາກຫີນເຜັດນະ. ຂອບເຂດ ເອີ ນີ້ໆ ກິນລຸ່ມບໍ່ແມ່ເຈົ້າ ນີ້ໆ ກິນລຸ່ມບໍ່ ເບິ່ງ ເບິ່ງ. ເຂົາເອົາໄປນຳຫຼອກຫວາ? ຈ້າ ບໍ່ເອົາໄປເນາະ. ບໍ່ເອົາໄປນະ. ມື້ວານເຄີຍເຫັນເຂດນີ້ນະ ເຂດບ່ອນອັນນັ້ນນະ ບ່ອນມີໄມ້ຫັ້ນນະ ມີບໍ່? ບໍ່ມີເນາະ. ໂອ້ ແລ້ວເຂົາເອົາໄປໄວ້ ມີຢາກຈ້ຳແຈ່ວ. ເອົາ ເອົານີ້ ເອົາລູກ ຍ່າງກ່ອນຈັ່ງກິນ. ເອົາເບິ່ງເດີ ເບິ່ງ ຈ້ຳ ຈ້ຳ ຈ້ຳ. ບໍ່ເອົາ ເອົາຈ້ຳນີ້ນະ ຂະໜາດເນາະ ບໍ່ກິນ. ເອີ ໄປໃສຫວາ ຫຶ? ເຫັນບໍ່ສ່ຽວ? ເອີ ພຸ້ນນະສ່ຽວ ຢູ່ບໍ່ສ່ຽວ? ຊອກ ຢາກໄດ້ໜໍ່ ຕົ້ມໜໍ່ມາກັບເດ້ ເນາະ. ອ້າຍບຸນຫຼອດກໍຕິດນຳເດ້ພີ່ນ້ອງ. ໂອ້ ກິນໄດ້ເປັນຫຼາຍເດືອນພີ່ນ້ອງເອີຍ ເຕັມຢູ່ເລີຍ. ເອົາອອກມາແຕ່ສອງບ່ວງໜຶ່ງ. ນົກແກ້ວມາໄຂ່. ອ້າຍຫຼິ້ນນຳເນາະ ມື້ນີ້ແມ່ຕິກໄປເຮັດວຽກເນາະ. ຫຼິ້ນນຳກັນ. ໂອ້ຍ ໄປຕາກເດີ ຕາກມັນແຫ້ງເດີ ໄວ້ໃສ່ແກງຜັກແກງປາ. ເຮັດອອກເຮັດຫຍັງກໍໄດ້. ບໍ່ອັດເທື່ອລູກ ບໍ່ອັດເທື່ອ ພໍ່ກັບແມ່ກິນຢູ່. ປ້ອນອ້າຍ. ອ້າຍກິນ. ກິນໄໝລູກ ກິນເລີຍ ກັບເຂົ້າເລີຍ. ກໍກິນລູກ ເບິດແມ່ນົກເອົາເຮົານັ່ງ. ເຂົ້າກໍຮ້ອນ ແຈ່ວກໍເຜັດ ແບບຫອມແບບ ບໍ່ຊ່າງຊິວ່າເດີພີ່ນ້ອງ ແຈ່ວປາບຳແຫຼະ ຜູ້ໃດໄດ້ກິນນີ້ຈະຮູ້ເນາະ ຫອມແບບອັນປາບຳຫັ້ນນະ ປາບຳຊຳເໜືອເພິ່ນວ່າ. ໜ້ອຍຊິພາຂຶ້ນໄປເບິ່ງບ່າວຄຳນ້ອຍພີ່ນ້ອງເອີຍ. ແບ່ງໄປໃຫ້ຄຳນ້ອຍກິນ ເພາະຄຳນ້ອຍຢູ່ເທິງເນາະ. ມາ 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 ມາ. ສຸດຍອດພີ່ນ້ອງເອີຍ. ອີ່ມລະ. ນີ້ ອັນນີ້ກໍແມ່ນເດີ ເອົາແບ່ງຄຳນ້ອຍເດີ. ອັນນີ້ກໍໜັງ ໜັງເສັ້ນບັກໃຫຍ່ ຈີ່ເອົາໄວ້ເອາະກໍໄດ້ພີ່ນ້ອງເອີຍ. ເອາະໃສ່ ໄວ້ເອາະໃສ່ອ້ອມບອນ ຊອກບອນມາອ້ອມ. ບັກໃຫຍ່ພີ່ນ້ອງ ໜັງບັກໃຫຍ່. ມີຈັກເສັ້ນພີ່ນ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ເສັ້ນ. ເອົາເຂົ້າອີກ ເອົາອີກບໍ່ລູກ ເອົາບໍ່? ໂອ້ ປະຫວັນເທົ່າໃດ ເອີຍ ເອົາບໍ່? ອາໂລມະ ບໍ່ເອົານີ້ ເອີ ຢົງ ເອົາໄວ້ເນາະ. ຈະພຸງບຣີກິນແຫຼະ. ເມື່ອແຫຼະ. ບົກແລ້ວຢົງ. ແລ້ວກໍຊິລົງເຢີລະ. ໂດຍ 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 ຢົງ. ໂດຍ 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 ຢົງ. ໂດຍ ໂດຍ ຢົງ. ມາ ເຂົ້າຮຽນຢົງ. ໂດຍ ພໍ່ຫວານເນາະ. ຖືວ່າຂອບຄຸນ ຂອບຄຸນເດີ ທັງພໍ່ທັງແມ່ເນາະ ຂໍໄປຢ້ຽມຢົງມາ. ຖືວ່າ ໂອ້ ລ້ຳມະ. ແຈ່ວປາບຳ ແລ້ວກໍກີ້ ກະດວມາກໄມ້ ກະດວກະຣອດຍົກກ້ອນລະ. ຂໍຢ້ຽມຢົງຢົງມາ ອັນຢົງມາອາກະລັງອາແຣງ. ແດ່ ຈັ່ງໃດ ຂອບໃຈຍາເດີ ຂອບໃຈເດີ ຂອບໃຈເດີ. ທຸເດີລູກ ທຸ ທຸ ເຮັດຈັ່ງໃດ ສາທຸໄວ້ ສາທຸ ເຮັດຈັ່ງໃດ ສາທຸ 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 ສາທຸ. ເປັນສະກອງ ໂອ້ ຂອບ ໂມສາທຸກອງ ເອົາ ໂມສາທຸໄວ້ ສາທຸ. ເອົາ ເຮັດດີໆລູກ ຈັ່ງໃດ ເອົາ ເອົາ. ດຽວແມ່ເດີ ພໍ່ໄປເບິ່ງວຽກຕໍ່ບັດນີ້. ໂອ້ຍ ພີ່ນ້ອງເອີຍເນາະ ແຕ່ວ່າກິນເຂົ້າອີ່ມແລ້ວ. ແມ່ນຫຍັງ ແມ່ນຫຍັງ? ອໍ ອ້າຍບຸນມີເພິ່ນ. ໂທ້ ພີ່ນ້ອງ ແຊບຫຼາຍ ແຊບຫຼາຍ. ກໍຖືວ່າຂອບບຸນຂອບຄຸນທາງ ໄປ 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 ພໍ່ກັບແມ່ເນາະ. ສາທຸ ຢາກໄປນະ. ໄປຮຸ່ນ ໄປຮຸ່ນ. ໃສ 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 ລູກອີໄປໃສ? ຈິ ຈິ ໄປໃສ ໄປໃສ? ໂອ້ຍ ນອນກັນໝົດລະບັດນີ້. ເບິ່ງ ສາທຸກ່ອນມາ ສາທຸກ່ອນ ສາທຸກ່ອນ. ອໍ ສາທຸກ່ອນ ອີພໍ່ເອົາມາ ໂມສາທຸໄວ້. ຮະ ຢ່າເບິ່ງ ຢ່າລູກ ຢ່າ ໂມສາທຸດູ ເບິ່ງຮ້ອນນະ ໂມສາທຸໄວ້. ໄປ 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 ມາ ມາ ອີພໍ່ອຸ້ມມາ ມາ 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 ໄປ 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 ພໍ່ອຸ້ມເນາະ. ໂອ້ຍ ໂອ້ຍ ອ້າຍບຸນຫຼອດ ຂອບໃຈເດີລູກ ຂອບໃຈ ຂອບໃຈຍ່າເດີ ຂອບໃຈ ນົບ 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 ຂອບໃຈເດີລູກ. ລືມລະ ດົນ ດົນລະ. ເດີ ໜຶ່ງ ສອງ ຢ່າລູກ ຢ່າລູກ ອ້າຍບຸນຫຼອດ ຢ່າ ອ້າຍບຸນຫຼອດ ອ້າຍບຸນຫຼອດ ອ້າຍບຸນຫຼອດ. ຢ່າ ຢ່າ ບໍ່ ອີພໍ່ ຢ່າ ໄອ້ໜຸ່ນນ້ອຍ ຢ່າ ຢ່າລູກ ຢ່າລູກ ບຸນຫຼອດ ພຸ້ນນະລູກ ພຸ້ນ ເຂົານຳພຸ້ນ. ຄືໄອ້ໜຸ່ນນະແທ້ວ່າ ພີ່ນ້ອງເອີຍ. ຮະ ຖືວ່າແນວນັ້ນເນາະ ພີ່ນ້ອງເອີຍ. ຖືວ່າຂອງຢູ່ຂອງກິນທີ່ວ່າພໍ່ແມ່ສົ່ງມາກະຮອດມາເຖິງລູກແລ້ວເນາະ. ກະຖືວ່າພິເສດ ກໍຂໍຂອບອົກຂອບໃຈທາງຄອບຄົວຂອງພໍ່ ສຽງລາສີ ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນເນາະ ທີ່ໄດ້ສົ່ງ ມີແຈ່ວປາບຳ ມີໜໍ່ແຫ້ງ ມີໜັງເຂັມ ມີປາແຫ້ງເນາະ. ຖືວ່າມາຮອດມາເຖິງລູກຫຼານແລ້ວ ລູກຫຼານກໍຊິເອົາໄວ້ຄົວຢູ່ຄົວກິນສູ່ລູກສູ່ເມຍສູ່ພີ່ນ້ອງເຜົ່າຕ້ອງເລື່ອງ ກິນຈົນໝົດພຸ້ນລະ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ໃຫ້ແມ່ ຈົ່ງຢູ່ດີມີແຮງລ່ຳລວຍເດີພໍ່ແມ່ເດີ. ຊ່ວຍລູກຊ່ວຍຫຼານໃນຄັ້ງນີ້ ຂໍໃຫ້ພໍ່ແມ່ມີແຕ່ໂຊກລາບ ຄວາມເຈັບຢ່າສະໄດ້ ຄວາມໄຂ້ສະໄດ້ມີ ກິນຢ່າສະໄດ້ບົກ ຈົກຢ່າສະໄດ້ແຫ້ງ ໄປທາງໃດຂໍໃຫ້ມີຄົນຊ່ວຍຄົນເຫຼືອ ຄືກັບພໍ່ແມ່ຊ່ວຍເຫຼືອລູກ ນະຕອນນີ້ດ້ວຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ບາຍບາຍລູກ ບາຍບາຍ. ພຸ້ນ ບຸນມີກໍບາຍບາຍທາງຫຼັງພີ້ ພີ່ນ້ອງເອີຍເນາະ.